ະບາຍດີຍາມເຊົ້າໆເນາະ ຢູ່ທີ່ບ້ານກະຕູບ ຊາຍແດນລາວຫວຽດ ເກັບບັນຍາກາດຍາມເຊົ້າມື້ນີ້. ຕອນເຊົ້ານີ້ເຂົາເຈົ້າຈະມາຂາຍອັນຂອງກິນເນາະ. ພຸ້ນທາງໄປມະຫາດລະກະແລງ ຢູ່ທີ່ບ້ານກະຕູບພີ່ນ້ອງ. ເຮົາຈະໄປຖາມເຂົາເຈົ້າເນາະ ຂາຍຫຍັງແດ່ຕອນເຊົ້າ. ສ່ວນຫຼາຍເຂົາຊິບໍ່ໄດ້ກິນເຂົ້ານະ ກິນອັນເຂົ້າປອກເຂົ້າປຽກໄປແລ້ວກໍແລ້ວ. ແຊະນະ ໄມ້ນະ ບໍ່ ຂອບຄຸນ ມີຄົບ ເອົາມາຂາຍ. ເປັນລັອກບໍ່? ຈາເຊກະໂຣບໍ່? ເຂົ້າຈີ່ບໍ່? ຂາຍແນວໃດເຂົ້າຈີ່? 5000. 5000 ເງິນລາວ ຫຼືເງິນຫວຽດ? ເງິນຫວຽດ ເງິນຫວຽດ. 5000 ນຳງານ ນຳງານ 5000 ເງິນຫວຽດ ເງິນຫວຽດທາງນີ້ຂາຍເນາະ. ນີ້ເຂົ້າກ່ອງບໍ່? ເອີ ປາແດກ. ປາໂລເທົ່າໃດປາ? 20 ຈຸກ 20 ຈຸກ 60 ພັນນີ້. ຂາຍສົດໆເລີຍ ລົງຢູທູບ. ກະຕູບ ກະຕູບໃຫຍ່ແຫຼະ. ງາມ ໄດ້ ໃຫ້ຈຸກ ໃຫ້ເມື່ອຍ. Tiền Lào mấy, tiền Lào? Tiền Lào. Tiền Kiếp. Tiền Kiếp 22. Tiền Kiếp là thua tiền Việt đấy. Ta chỉ bị sụp rô là cả. Khâu ở đây đó. ກໍດຽວວ່າ tiền ນັ້ນ tiền Lào ອັນ tiền Việt ນັ້ນ ນ້ອຍກວ່າ ໃຫຍ່ກວ່າ ນ້ອຍກວ່າ ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ເອົາຫົວຊັ້ນກໍ ເງິນຫວຽດ ເງິນຫວຽດ 20 ພັນ ບັດເງິນນັ້ນ 22 22 ເອົາເລີຍ ໄດ້ເງິນດົງ ເງິນ 20 ພັນ ກ່ອນ 5000 ນະ ເຂົ້າຈີ່ ພີ່ນ້ອງເອີຍ ໄປຂາຍທຸກມື້ບໍ່? ບໍ່ ກຳເອີນ ຂອບໃຈ ໃຈ ໃຈ 22 ພັນ. ມາເດີພີ່ນ້ອງເດີ ມາກິນເຂົ້າເຊົ້າ ແລະ ເຂົ້າປຸ້ນ ເຂົ້າປຸ້ນແຊບໆນຳກັນເນາະ ເຂົ້າປຸ້ນຫວຽດ ຢູ່ທີ່ບ້ານກະຕູບ. ບັດນີ້ຫຼັງຈາກກິນເຂົ້າແລ້ວ ທີມງານເຮົາຊິເດີນຕໍ່ໄປມະຫາດ ມະຫາດ ກະແລງບໍ່? ມະຫາດ ແລ້ວກໍກະແລງ ໄປຕໍ່ພຸ້ນແຫຼະ ຈົນສຸດອັນ ຊາຍແດນພຸ້ນແຫຼະ ຊາຍແດນລາວພຸ້ນແຫຼະ. ເອົາ ກິນເຂົ້ານຳກັນ. ນີ້ລົດເຖົ້າແກ່ກ້ວຍຢູ່ເທິງພູພຸ້ນ ເບິ່ງ ແປງເອງເລີຍ ເບກມື ໃສ່ເບກມືໝົດສອງເບື້ອງ. ໄປ ທີມງານເຮົາ ໄປຕໍ່ໄປບ້ານມະຫາດເນາະ ມະຫາດ ແລ້ວກະມະຫາດນ້ອຍ ມະຫາດໃຫຍ່ ບ້ານກະແລງນາ ໄປວ່າສຸດເລີຍເນາະ ແດນລາວທາງນີ້ ໄປ. ງາມ ມີແຕ່ສວນກ້ວຍໝົດເນາະ ກ້ວຍໝົດ ເຂົາເຈົ້າເຮັດ ພຸ້ນ ກາຍພູພີ້ນະ. ກາຍພູນີ້ກໍມີສວນກ້ວຍ ທາງຫວຽດອັນນີ້ເດີ ປະຊາຊົນນັ້ນ ລາວເຮົາ ແຕ່ວ່າເຂດທາງຫວຽດເນາະ ຕິດຫວຽດ. ເບິ່ງສວນກ້ວຍນະ ພຸ້ນ ເທິງພູ ກາຍພູນີ້ກໍມີສວນເນາະ ຄວາມດຸໝັ່ນຂອງເຂົາເຈົ້າເນາະ. ທາງສວນ ມີແຕ່ສວນກ້ວຍໝົດ. ປ້າ ເບິ່ງ ໃຫຍ່ອີ່ຫຼີ. ໂອ້ ໂອ້ ໃຫຍ່ອີ່ຫຼີ. ນີ້ແມ່ນເຂດປາກເຊ ເບື້ອງນັ້ນນະເປັນຫວຽດ ເບື້ອງນີ້ນະເປັນລາວ. ອໍ ເຫັນງົວໃຫຍ່ອີ່ຫຼີ. ແນວພັນເພິ່ນເນາະ. ເດີນທາງຕໍ່ໄປ. ມາຫາດບ້ານຊວນ ຢະ ບໍ່ ປະລະດົງໃນບ້ານ ດົງໃນບ້ານ ເຈົ້າ ປະເຫາະ ໜາວ ດົງໂທນນະ. ເອີ ດົງໂທນ ປະກລົກຊິ ມຸດຈຸກລົງແມ່ນ. ເອີ ຄັນເທົ່ານະ ບັດອອນເຈາະຈ້າ ອອນຈ້າອັນເທົ່ານັ້ນເນາະ. ຈ້າ. ເອີ ເບິ່ງງົວລະກິນ. ອັນມາຫາທາງພີ້ ອາຊີບຫຼັກແມ່ນເຂົາເຈົ້າປູກກ້ວຍກັບມັນຕົ້ນ. ນີ້ແຫຼະ ຍັງບໍ່ທັນພັດທະນາເນາະ ເຮືອນ ນີ້ຈະເປັນໄມ້ດູ່ລາຍ ໄມ້ຂະຍູງເຂົາເຈົ້າປູກ. ເຂດພູພຸ້ນ ພຸ້ນ. ເອີ ບ້ານດັ້ງເດີມເລີຍ ບ້ານດັ້ງເດີມ. ອັນນີ້ແມ່ນເຂດນ້ຳເຊເນາະ ເຊໂປນ ເຊໂປນ. ຂ້າມເບື້ອງນັ້ນລະເປັນຫວຽດ ເບື້ອງນີ້ເປັນລາວ ລາວຫວຽດ. ນີ້ກໍເປັນທ່າ ເບື້ອງນັ້ນເປັນຫວຽດ. ແຕ່ກີ້ກໍເປັນດິນລາວນະ ເປັນດິນລາວແຕ່ກີ້ ກັບປະຊາຊົນລາວໝົດລະຢູ່ເບື້ອງນີ້ ກໍກາຍເປັນດິນຫວຽດ. ອັນນີ້ແມ່ນນ້ຳເຊພີ່ນ້ອງເອີຍ ເຊໄຫຼມາແຕ່ຫວຽດພຸ້ນ. ອັນນີ້ເປັນເຂດຊາຍແດນເລີຍດຽວນີ້ ຂ້າມເບື້ອງນັ້ນລະແມ່ນຫວຽດ ເບື້ອງນີ້ລາວ. ປະຊາຊົນກະຫຼັກໆກະຄືສວນກ້ວຍເນາະ ກ້ວຍ ແລ້ວກະເປັນຕົ້ນ. ນີ້ ການເຊາະເຈື່ອນຂອງນ້ຳນະ. ບັນຍາກາດຊີວິດແຖວນີ້ກະພໍ່ຄ້າຫຼາຍເນາະ ເຈົ້າຂາຍກ້ວຍຕ່າງ. ເອີຍ ນາຍບ້ານ ເຮືອນແປ້ນ ແບບປະຖົມບູຮານແຕ່ກີ້ ເຈົ້າໃຊ້ລົດຫວຽດ ສ່ວນຫຼາຍລົດຫວຽດໝົດ. ບ້ານຈຶ່ງຮອດກະຕູບ ຈຶ່ງຮອດອັນບ້ານກະແລງ ບ້ານກະແລງເນາະ ບ້ານໃໝ່ທາງນີ້ເອີ້ນ. ນີ້ກະບ້ານມະຫາດຄືກັນເນາະ ເຂດປະຊາຊົນເນາະ ປະຊາຊົນເຂດເມືອງລາວເຮົາ ແຕ່ວ່າເປັນຊາຍແດນເມືອງຫວຽດ ຄືນ້ອງເຫັນນັ້ນແຫຼະ ເຮືອນຊານບ້ານຊ່ອງເນາະ ຍັງບໍ່ທັນໄດ້ພັດທະນາເທື່ອເນາະ ໂດນປີຜູ້ນີ້ເພື່ອຊິໄດ້ເຮືອນຫຼັງໜຶ່ງ ຍັງເປັນປ່າເປັນດົງ. ເຈົ້າປູກມັນຕົ້ນ ປູກມັນຕົ້ນ ປູກກ້ວຍ ຫຼັກໆ ມັນຕົ້ນ. ໂອ້ ກ້ວຍເຂົາຢູ່ເທິງພູພຸ້ນ ແມ່ນໝົດ. ປູກໄຮ່ພ້ອມເນາະ ສັກເຂົ້າ ສັກເຂົ້າແລ້ວປູກກ້ວຍ ປີຕໍ່ໄປແຫຼະ ແລ້ວກ້ວຍໃຫຍ່. ແມ່ນໝົດເລີຍພີ່ນ້ອງເອີຍ ນີ້ເປັນສວນມັນຕົ້ນ ພຸ້ນກ້ວຍຢູ່ເທິງພູພຸ້ນ ເທິງນັ້ນອີກ ເທິງນັ້ນອີກເນາະ ຕົ້ນກ້ວຍ ອັນນັ້ນຖຽງນາເຂົາເຈົ້າ. ອັນນີ້ກໍພັນມາແຕ່ໄທນະ ມັນຕົ້ນ ກໍເອົາມາເຂົ້າປົນກັນເນາະ. ຊາຍແດນລາວຫວຽດທັງພີ້ນະ. ບໍ່ຊຸດປຽດແງ່ປະປາງເດ້. ວິວງາມເລີຍພີ່ນ້ອງເອີຍ ນີ້. 10 ຫຼັກ ປູກມັນຕົ້ນ ປູກກ້ວຍທາງນີ້ ວິວ. ເຮົາໄປຫວ່າງເຊົ້ານີ້ ພຸ້ນສຸດນີ້ແຫຼະ ເລາະຕາມເຊ ເບື້ອງນັ້ນລະຈະເປັນຫວຽດໝົດນີ້ ມັນຈະມີເຊເນາະ ນີ້ເອີ້ນເຊໂປນ ເລາະມາພຸ້ນຕາມເຊ ນີ້ ນ້ຳເຊແຫຼະນີ້ ນີ້ ນີ້. ບໍ່ແມ່ນພຸ້ນອັນນີ້ໄດ້ເສເນາະ ນີ້ ນີ້ ເຫັນບໍ່ເສນະ ນີ້ເສແຫຼະນີ້ ພາກເບື້ອງນັ້ນນະຫວຽດໝົດ ນີ້ ພາກເສເບື້ອງນີ້ແຫຼະລາວ ລາວຮອດພຸ້ນເລີຍ ພາກເບື້ອງນັ້ນແຫຼະຫວຽດ ມັນຈະມີຊາຍແດນ ລະບ່າວພຸ້ນ ລະບ່າວຢູ່ພຸ້ນ. ເບື້ອງນັ້ນຈະເປັນເບື້ອງຫວຽດ ເຂດເບື້ອງນັ້ນ ມັນຈະໄດ້ຂ້າມໄປເບື້ອງຫວຽດເນາະ ຕ້ອງໄດ້ຂີ່ເຮືອຂີ່ບັກນັ້ນແຫຼະ ກັບໄປເລີຍ ເສັ້ນທາງມັນຍາກ ເບິ່ງນີ້ ຂ້າມເບື້ອງນີ້ລະໄຄ. ໂຕເຮົາໄປເຊົ້ານີ້ແມ່ນເຮົາເລາະລຽບພຸ້ນແຫຼະ ລຽບຕາມພູພຸ້ນ ຊົມເລາະລຽບຕາມພູແລ້ວໄປເຊົ້ານີ້. ໄດ້ຂີ່ບັສຂ້າມໄປເນາະ. ເບື້ອງນັ້ນຈະເປັນເບື້ອງຫວຽດ. ເສັ້ນທາງໂຕນີ້ເຂົາປັບປຸງໃໝ່ ແຕ່ເປັນເສັ້ນທາງດັ້ງເດີມເນາະ ທີ່ວ່າປະຊາຊົນອາໄສຢູ່ແຖວນີ້. ຄັນຊັ້ນບໍ່ໄດ້ ເຮັດເສັ້ນທາງໃໝ່ນີ້ບໍ່ໄດ້. ຂຶ້ນເຮືອ. ເຈົ້າຂອງບັດ. ຂຶ້ນໄປ ຂຶ້ນໄປ ອັນນີ້ບໍ່? ໂອເຄ ຂ້າມໄປເບື້ອງນັ້ນ ເຮືອໃຫຍ່ ເຮືອແບບຊີ້. ຈັກ 13 ແຮງ ຈັກຮອນດ້າ. ພາກເບື້ອງນີ້ ບັດນີ້ເຮົາຂ້າມໄປເບື້ອງຫວຽດແລ້ວ ແຜ່ນດິນຫວຽດ. ຮະ ເທາະເຈົ້າ ເບື້ອງນັ້ນເບື້ອງລ້ຽວເນາະ ການໃຫ້ຢວນລະວະ. ເປັນຫວຽດເບິ່ງນີ້ ປູນສວນກ້ວຍເຂົາເຈົ້າກາຍພູນີ້ອີກໄປພຸ້ນເນາະ. ປະຊາຊົນທາງນີ້ເຂົາເຈົ້າເຮັດ ແມ່ນທຳມະດາ ເບື້ອງນັ້ນແມ່ນຫວຽດ ນີ້ແມ່ນກ້ວຍ ກ້ວຍເຂົາຊິຂ້າມມາເບິ່ງ ຂາຍເບື້ອງຫວຽດ. ເຫັນບໍ່ ເຂົາແກ່ມາ ຜູ້ ນີ້ສວນກ້ວຍ ກາຍພູນີ້ອີກ ກ້ວຍກໍມີ. ຂານີ້ມາພີ້ແລ້ວ ກິນຫວຽດ ໄປພຸ້ນລາວ ໄປພຸ້ນລາວ ເຂດລາວ ນີ້ແມ່ນເຂດຊາຍແດນເບື້ອງຫວຽດ. ພຸ້ນ ພວກເຮົາມາແຕ່ພຸ້ນ ລັດມາ ມັນກໍຊິກັບໄປ. ເບື້ອງນີ້ຍັງເປັນເບື້ອງຫວຽດເນາະ ແຕ່ວ່າແຕ່ກີ້ກໍດິນລາວແຫຼະ ປະຊາຊົນເຂົາເຈົ້າຢູ່ເບື້ອງຫວຽດ ແລະ ລັດຖະບານຫວຽດຈະເຮັດເຮືອນໃຫ້ເນາະ ເຮັດເຮືອນ ເປັນເຮືອນການຊ່ວຍເຫຼືອ ເຮັດເຮືອນໃຫ້ຜູ້ລະຫຼັງ. ເຈົ້າເຮັດເຮືອນໃຫ້ເນາະ ເຮືອນສອງຊັ້ນ ເຮືອນການຊ່ວຍເຫຼືອມັນແຫຼະນີ້ ກໍແບບນີ້ ລັດຖະບານຈະເຮັດໃຫ້ໝົດ ເປັນເບື້ອງຫວຽດ. ເຈົ້າຊ່ວຍເຫຼືອເນາະ ເຮັດໃຫ້ຫຼານເນາະ ເຮືອນມາໃສ່ ເຈົ້າເຮັດໃຫ້ເນາະ ໃຜທີ່ວ່າຢູ່ເບື້ອງຫວຽດ ໃຊ່ໄໝ? ເຈົ້າເຮັດໃຫ້ໝົດແຕ່ລະຄົວເຮືອນ ນັ້ນແຫຼະ. ນຳກໍໄປຫວຽດ ອອກລາວແລ້ວບັດນີ້. ອອກເມືອເຊໂປນ ລາວພຸ້ນ. ບາຍເນາະ ຢ່າລືມກົດໄລກົດແຊແດ່ເດີ.